ມະເຮັງຕັບເນາະ. ເພາະສະນັ້ນດີເນາະ ດີແທ້ເນາະ ປານເປັດຖິ້ມເນາະ. ຂ້າພະເຈົ້າກະຜູ້ໜຶ່ງທີ່ວ່າເປັນໂລກຕັບແຂງມາໄລຍະ 3 ປີແລ້ວ ກະໄດ້ມາກິນຢາໂຕນີ້ພາຍໃນຊຸດດຽວນັ້ນລະ. ເປັນຂັ້ນຕົ້ນໄປກວດຢູ່ໂຮງໝໍ 150 ຕຽງ ຕັບເປັນດັນ ແປດປ່ອງ ບີອັກເສບ. ຂ້າພະເຈົ້າເປັນຕິດເຊື້ອໄວຣັສເນາະ ຢາພື້ນເມືອງນະຄອນຫຼວງນີ້ ກໍເລີຍໂທຕັດສິນໃຈສັ່ງຊື້ນຳເພິ່ນເນາະ ຊື້ມາຊຸດໜຶ່ງທຳອິດເນາະ ແລ້ວມາກິນເບິດຫໍ່ທຳອິດເນາະ ອາການນີ້ກໍຄືວ່າຢາກດີຂຶ້ນວ່າຊັ້ນຊະ ບໍ່ອິດບໍ່ເມື່ອຍ ກິນເຂົ້າກໍແຊບ ນອນກໍຫຼັບເນາະ ກິນເບິດສາມຫໍ່ແລ້ວບາດນີ້ ຂ້າພະເຈົ້າເລີຍຕັດສິນໃຈກວດຄືນ ວ່າມັນເຊົາບໍ່ ຫຼືວ່າຄືວ່າສຸຂະພາບແຂງແຮງຂຶ້ນເນາະ ວ່າຊີ້ນະ ກິນເຂົ້າແຊບນອນຫຼັບ ເຮັດວຽກກໍບໍ່ອິດບໍ່ເມື່ອຍ ໄປກວດຄືນ ບໍ່ມີເຊື້ອເນາະ ABC ຖືວ່າດີເບິດເນາະ ບໍ່ມີເລີຍ. ກະໄດ້ຫາຍຂາດປົກກະຕິ ຢາກມາບອກຕໍ່ກັບພໍ່ແມ່ພີ່ນ້ອງທີ່ວ່າຜູ້ໃດເປັນເນາະ ແນະນຳໃຫ້ກິນຢາໂຕນີ້. ລຸກຍ່າງເກືອບບໍ່ໄດ້ ໄປບໍ່ໄດ້ ໂຕເຫຼືອງ ຕີນເຫຼືອງ ມືເຫຼືອງ ດຽວນີ້ຂ້າພະເຈົ້າມາກິນຖືວ່າຖືກຫຼາຍແລ້ວ ຖືກຢາໂຕນີ້ນີ້ ບໍ່ແພງ ຄຸ້ມຄ່າ ຢ່າໄປເສຍເວລາກັບຢາໂຕອື່ນເດີພີ່ນ້ອງເອີຍ. ຂ້າພະເຈົ້າລອງສັ່ງຊື້ຢາໂຕນີ້ເນາະ ຊຸດໜຶ່ງ ຕົ້ມກິນເບິດສອງຖົງເນາະ ການເນາະ ຕິດຕາມຟັງອາການໂຕເອງ ກໍເລີຍຮູ້ສຶກວ່າດີເນາະ ດີແທ້ເນາະ ປານເປັດຖິ້ມເນາະ. ໜຶ່ງມັນແມ່ນຕັບ ຕັບບວມ ແລ້ວໄປໂຮງໝໍກໍເມື່ອຍໄປແລ້ວນະ ໂຮງໝໍເມືອງ ໂຮງໝໍແຂວງອີ່ຫຍັງເນາະ ບໍ່ອະນຸຍາດ ໄປກິນຢາເມັດຢາຫຍັງຫັ້ນກໍບໍ່ດີ ຕອນລາວມາທຳອິດຫັ້ນ ນັ່ງບໍ່ໄດ້ແລ້ວ ນັ້ນນີ້ນະ ຫັນໃຈກໍບໍ່ໄດ້ ບໍ່ສະດວກ ທ້ອງໄຂ່ ຂານີ້ກໍບວມອອກ ອັນນີ້ນະ ໃສ່ເກີບກໍບໍ່ໄດ້ ຂານີ້ ໜ້ານີ້ກໍບວມໝົດແລ້ວ. ອາການຂອງລາວນີ້ແມ່ນໄປໂຮງໝໍໃຫຍ່ນີ້ ເພິ່ນເວົ້ານີ້ແມ່ນວ່າ ຕັບບວມ ມີນ້ຳອ້ອມຂ້າງຫັ້ນ ປອດອັກເສບ ປອດບວມນີ້ ລຳໄສ້ນີ້ກໍອັກເສບ ມາກິນໝໍ່ທຳອິດນີ້ກໍທ້ອງນີ້ແວບຫຼາຍ ດີ ໂອ້ ວ່າບໍ່ເຊື່ອກໍເປັນຕາເຊື່ອລະ ຂ້າພະເຈົ້າເຊື່ອຫຼາຍວ່າຢາໂຕນີ້ຮັກສາຊ່ວຍຊີວິດຂອງພໍ່ເຮົາຄືນມາໄດ້.